ເອົານຳ 7 ລ້ານ. ໂດຍ 7 ລ້ານ ແລະຄ່າສ້າງ. ແຕ່ວ່າງົບເຮົາຍັງບໍ່ມີ. ໂດຍ. ງົບເຮົາມີແຕ່ຕອນນີ້ກໍມີແຕ່ຄ່າພາຊະນະ ເນາະ. ໂດຍ. ລະດັບປະມານ 60-70 ແຜ່ນພຸ້ນໃດ໋ ເຮືອນເກົ່າ. ໂດຍ. ຊິພໍ ເປື້ອນບໍ່ໄດ້ແລ້ວບາດນີ້ ປູກະໂລແລ້ວ ງາມໆແລ້ວບາດນີ້. ໃຜຊິເຂົ້າເຮືອນຂ້ອຍຕ້ອງປົດເກີບເດີ ໄປລະ ເຊັດຖູເຊັດຕີນເດີ. ຫຼາຍເດີ ແມ່ໃຈດີ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ ຂໍໃຫ້ມີສິ່ງດີໆຕອບແທນແມ່ຄືນ. ຕາ ຮູ້ຄືກັນ ຍັງບໍ່ເຄີຍໄຫວ. ດຽວລອງຖາມເພິ່ນເບິ່ງເດີ. ໂດຍ. ແຈ້ງໃນບ້ານເພິ່ນນັ້ນແຫຼະ ຖ້າປະທັບຕາແລ້ວກໍສົ່ງໃຫ້ບ່າວບຸນ. ໂດຍ. ບ່າວບຸນຊິສົ່ງໃຫ້ທາງຜູ້ກ່ຽວຂ້ອງເຂົ້າໄຟຟ້ານີ້ເດີ. ໂດຍ. ໄປມື້ແລງກໍໄດ້ ມື້ອື່ນກໍໄດ້ ທັບແລ້ວກໍແລ້ວ ພີ່ນ້ອງເອີຍ. ບ່າວບຸນກໍຊິດຳເນີນເລື່ອງເຂົ້າໄຟໃຫ້ເຈົ້ານີ້ແຫຼະ. ປາດໂທ້ ແນມໄປຫຼັງຄາແດງຈຶ່ງຄຶງຢູ່ບາດນີ້ ພີ່ນ້ອງເອີຍ. ບໍ່ເສົ້າບໍ່ໝອງ ທາງດ້ານບົນ ແນມໄປກໍສະຫວ່າງຫູສະຫວ່າງຕາ ແດງຈຶ່ງຄຶງຢູ່ເດີ ພີ່ນ້ອງເດີເນາະ. ເຮືອນທາງນ້ອງສອນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ເປີດຄລິບເປີດພາບມາກະຢາກຊິມືດໆແດ່ຈັກໜ້ອຍເດີ ພີ່ນ້ອງເດີ ເພາະວ່າສະທ້ອນແສງເນາະ. ບ່າວບຸນຊິພາພີ່ພານ້ອງມາເບິ່ງມຸມໄກຂອງເຮືອນນ້ອງສອນ ພີ່ນ້ອງ. ຫຼັງຈາກເຮົາເຮັດໄດ້ຫຼັງຄົງຫຼັງຄາເສັດເປັນທີ່ຮຽບຮ້ອຍແລ້ວເນາະ ຈ່າຍເງິນຈ່າຍຄຳສ້າງກັນຮຽບຮ້ອຍແລ້ວເນາະ 5 ລ້ານກີບ ສະເພາະມຸງຫຼັງຄາ ພີ່ນ້ອງເອີຍ. ທັງມ້າງທັງໂມງເນາະ 5 ລ້ານກີບ ພີ່ນ້ອງເອີຍເນາະ. ຄ່າກະເບື້ອງກະໂລເນາະ ຄ່າແຮງງານຊ່າງກະຈ່າຍໄປຮຽບຮ້ອຍແລ້ວເນາະ 1 ລ້ານ 4 ແສນກີບ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນ ພີ່ນ້ອງເອີຍ ກ່ອນຈະຮັບຊົມຄລິບນີ້ເນາະ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີ. ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນ ສາລະວັນ ພີ່ນ້ອງເອີຍເນາະ. ມື້ນີ້ບຸນກະກ່ອນຊິລ່ຳລາເນາະ ພາຈາກທາງນ້ອງສອນ ຫຼືວ່າທາງເຊໂປນ ກັບບ້ານກັບຊ່ອງເນາະ ກັບໄປຫາທາງຄອບທາງຄົວກ່ອນບາດນີ້ ພີ່ນ້ອງເອີຍເນາະ. ໄປເບິ່ງໄຮ່ເບິ່ງນາ ໄຮ່ນາຕາກ້າກ່ອນ ເພາະວ່າທາງແມ່ນ້ອງນິວເພິ່ນກະຖອນກ້າແລ້ວ ພີ່ນ້ອງເອີຍເນາະ ຖອນກ້າລົກກ້າແລ້ວບາດນີ້. ກໍຊິເມືອໄຖໄຮ່ໄຖນາໃຫ້ທາງຄອບຄົວກ່ອນເນາະ ບໍ່ມີຄົນໄຖ ພີ່ນ້ອງເອີຍເນາະ. ກະແລ່ນຂຶ້ນແລ່ນລົງເນາະ ໄປໃສໄກກະຍາກແດ່ຊ່ວງນີ້ ພີ່ນ້ອງເອີຍເນາະ. ກະໄປຄືເກົ່າ ແຕ່ວ່າເຮົາກະໄປບໍ່ດົນ ພີ່ນ້ອງເອີຍເນາະ. ສຳວຽກສຳງານເຮົາກະວາງວຽກວາງງານໃຫ້ຊ່າງຮຽບຮ້ອຍແລ້ວ ທາງບ້ານນ້ອງນາງນ້ອຍກະ ພີ່ນ້ອງເອີຍເນາະ ຊ່າງເພິ່ນກຳລັງສາບຢູ່. ລະຫວ່າງລໍຖ້າທາງດິນບລັອກ ເພາະວ່າດິນບລັອກຍັງບໍ່ພໍ ພີ່ນ້ອງເອີຍ ກໍເລີຍໃຫ້ທາງຊ່າງເພິ່ນສາບກ່ອນເນາະ. ກ່ອນອື່ນກໍຕ້ອງຂໍຂອບຄຸນ ຂອບຄຸນ ຂອບອົກຂອບໃຈເດີເນາະ ທາງແມ່ໃຈບຸນແມ່ໃຈດີຢູ່ທາງຕ່າງປະເທດເນາະ ເພິ່ນກໍເປັນຄົນໄທ ມີນ້ຳຈິດນ້ຳໃຈຊ່ວຍເຫຼືອເຈືອຈູນເນາະ ໃຫ້ກັບຄອບຄົວນ້ອງສອນເນາະ. ທາງດ້ານໂຄງຫຼັງຄາກະຮຽບຮ້ອຍ ເປັນທີ່ຮຽບຮ້ອຍເດີແມ່ເດີເນາະ. ແລ້ວກໍຕໍ່ໄປເນາະ ກະເປັນແຜ່ນໄມ້ຊະລາເນາະ ເຮືອນນ້ອງສອນ ພີ່ນ້ອງເອີຍ. ຕອນນີ້ທາງງົບປະມານທາງລຸງຈັນກະໄດ້ແຈ້ງໄປແລ້ວເນາະ ກະມີທາງຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນຢູ່ທາງຕ່າງປະເທດເນາະ ເພິ່ນກະໄດ້ສົ່ງເງິນມາຈຳນວນລາວໆ 10,000 ບາດ ພີ່ນ້ອງເອີຍ 10,000 ບາດ. ແຈ້ງຂ່າວດີນ້ອງສອນມື້ນີ້ກະ ໂອ້ເນາະ ຂອບບຸນຂອບຄຸນ ຂອບອົກຂອບໃຈເດີເນາະ ທາງຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີ ທາງລຸງຈັນ ພີ່ນ້ອງເອີຍ ທີ່ຊ່ວຍສົມທົບເງິນເຂົ້າມາຊື້ແຜ່ນໄມ້ຊະລາມາແອ້ມຝາໃຫ້ກັບນ້ອງສອນເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ດີມົກດີໃຈ ກໍເຫຼືອແຕ່ຍັງຄ່າຊ່າງ ບັດນີ້ກໍຍັງກັບ ພີ່ນ້ອງເອີຍເນາະ ຍັງຄ່າຊ່າງຍັງບໍ່ມີເນາະ. ຄ່າຊ່າງນີ້ກໍ ບ່າວບຸນກໍໄດ້ໄປຖາມທາງຊ່າງຮຽບຮ້ອຍແລ້ວເນາະ. ຊ່າງເພິ່ນກຳລັງເຮັດເຮືອນນ້ອງນາງນ້ອຍຢູ່ຕອນນີ້ ເພິ່ນກໍໄດ້ໂອ້ລົມພູດຄຸຍກັບທີມງານເພິ່ນແລ້ວເນາະ ປະເມີນອອກມາແລ້ວ ຄ່າຊ່າງເຮືອນນ້ອງສອນທີ່ຈະແອ້ມຝາ ທັງແອ້ມຝາ ທັງມ້າງ ທາງຕໍ່ເຕີມເນາະ ທີ່ວ່າໄມ້ມັນຫັກມັນເພຫຍັງນະ ກະເຮັດໃໝ່ໝົດເລີຍພີ່ນ້ອງເອີຍເນາະ. ກະຊ່າງເພິ່ນວ່າ 7 ລ້ານກີບພີ່ນ້ອງເອີຍເນາະ 7 ລ້ານກີບເນາະ ກະຊິແພງກວ່າຫຼັງຄາເນາະ. ກະຢາກໃຫ້ທາງບ່າວບຸນກະຢາກບອກໃນຄລິບນີ້ເນາະ ລົງຄລິບນີ້ໄປ ຢາກຂໍຄວາມຄິດເຫັນນຳ FC ເນາະ ນຳປ້າລຸງຜູ້ໃຫຍ່ໃຈບຸນ ໃນລາຄາ 7 ລ້ານ ຄ່າຊ່າງເພິ່ນເອົາເຮັດເຮືອນແອ້ມຜາ ຄ່າແຮງແອ້ມຜານ້ອງສອນນີ້ ຜາແຜ່ນເຊລານີ້ ໃນລາຄາ 7 ລ້ານກີບເນາະ ປ້າລຸງ FC ຄິດວ່າຈັ່ງໃດເນາະ ແພງຫຼືຖືກພີ່ນ້ອງເອີຍ? ຖ້າໄລ່ເປັນເງິນບາດເນາະ ກະຕົກຢູ່ປະມານ 10,000 ບາດພີ່ນ້ອງເອີຍເນາະ 10,000 ບາດ 7 ລ້ານກີບເນາະ. 10,000 ຖ້າໄລ່ເລກຊຸມື້ 10,000 7 ລ້ານ ເຮົາມາຫານ 650 ພີ່ນ້ອງເອີຍ ຕົກຢູ່ 10,700 ກວ່າບາດເນາະ 10,700 ກວ່າບາດ ສະເພາະຄ່າຊ່າງ ຄ່າເຫື່ອຄ່າແຮງຊ່າງແອ້ມຜາເຮືອນນ້ອງສອນນີ້ເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງປ້າລຸງເນາະ ຂໍຄວາມຄິດເຫັນເນາະ ກັນເຂົ້າມາວ່າຖືກຫຼືແພງ ກະແຈ້ງທາງບ່າວບຸນມາເດີ ທາງຄອມເມັນ ແລະ ທາງບ່າວບຸນຊິເຂົ້າໄປອ່ານດ້ວຍຕົນເອງເນາະ. ບ່າວບຸນຄິດວ່າແພງບໍ່ເນາະ ຕົວສ່ວນຕົວບຸນນີ້ເນາະ ແພງບໍ່ເນາະ ແອ້ມຜາເຮືອນ ບ່າວບຸນຄິດວ່າ ຖ້າຂໍຫຼຸດນຳລາວອີກຈັກ 6 ລ້ານ 5 ຊິໄດ້ບໍ່ພີ່ນ້ອງເອີຍເນາະ. ບ່າວບຸນວ່າຄິດວ່າ ໃນເມື່ອຊ່າງເວົ້າ 7 ລ້ານເນາະ ເຮົາກະມີການຕໍ່ລອງກັນ 6 ລ້ານ 5 ຫຍັງປະມານໝື່ນໜຶ່ງເນາະ 6 ລ້ານ 5 ໃນໝື່ນໜຶ່ງພີ່ນ້ອງເອີຍເນາະ ຊິໄດ້ບໍ່ເນາະ FC ຄິດວ່າຈັ່ງໃດເນາະ. ບຸນບອກວ່າມັນກະໃຫຍ່ເຕີບຢູ່ເຮືອນນ້ອງສອນກະເນາະ ຕ້ອງຕີໂຄງ ຕ້ອງຕີໂຄງຊັ້ນອີກເນາະ ເພື່ອສ້າງຂຶ້ນໄປແອ້ມຜາເທິງເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຄອມເມັນກັນເຂົ້າມາເດີວ່າເປັນຈັ່ງໃດເນາະ. ແຕ່ຕອນນີ້ໄປຫາທາງນ້ອງສອນເພິ່ນກ່ອນ ໄປລ່ຳໄປລາທາງນ້ອງຊາຍເພິ່ນກ່ອນ ແລ້ວກໍໃຫ້ທາງນ້ອງສອນຝາກຂອບບຸນຂອບຄຸນ ຂອບມຸກຂອບໃຈທາງແມ່ໃຈດີ ແມ່ໃຈບຸນຢູ່ທາງຕ່າງປະເທດເນາະ ເພິ່ນກໍໄດ້ຕັ້ງມົກຕັ້ງໃຈຊ່ວຍເຫຼືອທາງນ້ອງສອນກັນເຂົ້າມາເນາະ ຫຼາຍໆທ່ານພີ່ນ້ອງ. ໄປຮັບໄປຊົມກັນເດີພີ່ນ້ອງເດີເນາະ ກັບເຮືອນນ້ອງສອນ ໄປ. ແດດມືດມົນພີ່ນ້ອງເອີຍເນາະ ລາຍຫູລາຍຕາ ບາດມືດກໍມືດໄປບາດດຽວເນາະ. ອັນນີ້ແມ່ນມຸມໄກພີ່ນ້ອງເອີຍເນາະ ມຸມໄກຫຼັງຄາເຮືອນນ້ອງສອນເດີພີ່ນ້ອງເດີ ເປັນຈັ່ງໃດເນາະ. ພາບຄືບໍ່ຢາກຊັດເຈນປານໃດພີ່ນ້ອງເອີຍ. ອັນນີ້ແມ່ນມຸມໄກ ມຸມທາງດ້ານຟາກທາງເນາະ ໃຫ້ພີ່ໃຫ້ນ້ອງໄດ້ຮັບຊົມນຳກັນ. ຈະຖືກຈະແພງ ສີແດງໄວ້ກ່ອນວ່າຊັ້ນພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ ເຂົ້າໄປຫານ້ອງສອນນຳກັນເນາະ ຫຼັງຈາກໄປໄຮ່ໄປສວນມາ ເປັນຈັ່ງໃດແດ່ເນາະ. ນີ້ພີ່ນ້ອງເອີຍ ກາຍທາງມາກໍແນມເຫັນເນາະ ຂີ່ລົດກາຍມາ ອູ້ ແນມມາເຮືອນນ້ອງເພິ່ນກໍ ໂອ້ ແລ່ນມາ ໂອ້ ພີ່ນ້ອງເອີຍເນາະ ຄັກຢູ່ ງາມຢູ່ເນາະ. ເອົາແຜ່ນສະຫຼາຍແອ້ມພາໄປນີ້ ໂອ້ຍ ຢືນໜຶ່ງເລີຍພີ່ນ້ອງເອີຍເນາະ. ຢູ່ແຄມທາງຊ້ຳເຮືອນງາມໂລດເດ້ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ໄປ. ໂອ້ ແຜ່ນຫຼັງຄາເຫຼືອແຜ່ນໜຶ່ງພີ່ນ້ອງເອີຍເນາະ ສັງກະສີ ມີແຕ່ໃຫ້ທາງນ້ອງສອນເພິ່ນເກັບໄວ້ເນາະ ເພື່ອມີລາຍການນ້ອງເພິ່ນຊິຕໍ່ເຕີມເນາະມາ ເພາະວ່າໄມ້ກະໂຕເກົ່າກະຍັງລົງມາຫຼາຍຢູ່ເນາະ ໄວ້ເຮັດແຊັກລົງມານີ້ເນາະ. ໄມ້ເສດເກົ່າໄມ້ຫຍັງກະມາຕີສັງກະສີໃສ່ ພໍໄດ້ຈູຟືນຈູໄຟຍາມຝົນຕົກລິນ ພໍບໍ່ໄດ້ເຂົ້າໄປຫ້ອງໃນ ຢ້ານເປື້ອນເດ້ພີ່ນ້ອງ. ປູກະໂລງາມແຫຼະ ໄວ້ຫ້ອງນອນເນາະ. ເອົາ ນ້ອງຊາຍ ສະບາຍດີປ້າລຸງ ສະບາຍດີ. ໂອ້ ສຽງຄືເຂັ້ມແຂງແຂງແຮງແທ້ພີ່ນ້ອງເນາະ. ສົງໄສກິນເຂົ້າອີ່ມແລ້ວນະນີ້ເນາະ. ຍັງບໍ່ ຫຼືວ່າຍັງໄດ້ກິນ? ກິນແລ້ວ. ສະແດງວ່າກິນອີ່ມ ຖ້າເພິ່ນສຽງແນວນີ້ນະ. ຖ້າເພິ່ນສຽງຄ່ອຍໆ ໜ້າບູດໜ້ອຍໜຶ່ງນີ້ຫິວເຂົ້າພີ່ນ້ອງເອີຍ. ເປັນໃດ ໄປເອົາກ້ວຍເມື່ອຍບໍ່? ເມື່ອຍ. ຄຶ່ງມາສຸດທາງບໍ່? ໜັກບໍ່? ໜັກ. ໜັກຄົນໜັກກ້ວຍ? ໜັກຄົນແນ່. ບໍ່ ໜັກຫົວມັນ. ໜັກຫົວມັນ. ໜັກຫົວມັນ ຫົວມັນຕິ່ງໄປຕິ່ງມາ. ຫົວບໍ່ຢູ່ຊື່ບໍ່? ບໍ່ໄດ້ຢູ່ຊື່ເລີຍ. ບ່າວເຂີຍຫຼ້າເພິ່ນນັ່ງທາງໃດ? ຂ້າງໜ້າ. ນັ່ງຂ້າງໜ້າເລີຍ. ເຮັດເຈີນເທີນເລີຍບາດນີ້. ໂດຍ. ໄດ້ມາຈັກຫວີ? ໄດ້ຈັກເຄືອ? ຫົກເຄືອ. ຫົກເຄືອ. ໂດຍ. ເຈັດເຄືອກັບກ້ວຍບາກໄປນີ້. ເອົາ ພີ່ນ້ອງເອີຍເນາະ ນີ້ແຫຼະເນາະ ບຸນກະໄດ້ເບິ່ງຊ່າງ ຕິດຕາມເບິ່ງຊ່າງຈົນແລ້ວຈົນທົ່ວເນາະ. ໂດຍ. ໃນລະຫວ່າງທີ່ນ້ອງມາຢູ່ກະ ພີ່ນ້ອງເອີຍເນາະ ກະຮຽບຮ້ອຍແລ້ວ ກະຢາກໃຫ້ນ້ອງສຳຫຼວດເບິ່ງຄືນເນາະ. ໂດຍ. ຜູ້ເປັນເຈົ້າຂອງເຮືອນເນາະ ຖ້າວ່າບ່ອນໃດມັນບໍ່ຄັກບໍ່ແນ່ ເຮົາກໍຊິໄດ້ບອກຊ່າງເພິ່ນມາແກ້ໃຫ້ ໂດຍ ເນາະ ເພາະວ່າມັນຍັງບ່ອນບົນເດ້. ໂດຍ. ດົນໄປແລ້ວບໍ່ໄດ້ໃດ໋. ຢ່າແລ້ວ ມັນ ກັບສັງກະສີເດີ ມັນເຫຼືອໜຶ່ງ. ໂດຍ. ອັນນີ້ເກັບໄວ້ດີເດີ. ໂດຍ. ສະບາຍ ເຮົາຊິໃສ່ ໃສ່ຫຍັງ? ເຮືອນເຮັດຫ້ອງນ້ຳ. ເຮັດຫ້ອງນ້ຳເນາະ ເຮັດຫ້ອງນ້ຳ ເຮັດເຮືອນຄົວ ແລ້ວກໍກະໂຫຼກໍຮຽບຮ້ອຍແລ້ວ. ເພິ່ນກະຢາແນວໃສ່ຮຽບຮ້ອຍແລ້ວເນາະ. ໂດຍ. ໃສ່ ມາເບິ່ງບ່ອນນີ້ເບິ່ງ ຖືກໃຈເຈົ້າຢູ່ບໍ່? ບ່ອນທີ່ພວກນັ້ນພາເຂົ້າໄປຂ້າງໃນຫັ້ນເດ້. ນີ້ ເຈົ້າຂຶ້ນຊ່ອງເບິ່ງແລ້ວບໍ່? ນີ້ ຍັງບໍ່ໄດ້ຂຶ້ນຊ່ອງເບິ່ງບໍ່? ຍັງບໍ່ໄດ້ຂຶ້ນຊ່ອງ. ນີ້ ຄັນໄດນີ້ຂຶ້ນຊ່ອງເບິ່ງ ຢາກຊ່ອງບໍ່? ຄັກແລ້ວ ຄັກ ແຕ່ຢ້ານບັດເຂົາໃສ່ຜ້ານັ້ນມັນຍາກ. ໃສ່ຜ້າກໍເອົາອອກຄືນ. ບໍ່ຍາກດອກ ແກະອອກຄືນ ແກະອອກຄືນ. ອັນນີ້ເຮົາໃສ່ຊົ່ວຄາວໄວ້ກ່ອນ. ໂດຍ. ແລ້ວຖ້າເຮົາມີງົບປະມານເນາະ ແລ້ວກະໄປແກະອອກ ຊ່າງເພິ່ນມາເຮັດກະ. ໂດຍ. ເນາະ ເນາະ. ເຮືອນໃຫຍ່ເຮືອນນ້ອຍ ຊ່ອງເບິ່ງຄັກແລ້ວບໍ່ເນາະ? ຄັກແລ້ວ ຄັກແລ້ວເນາະ. ຂ້າງໃນກະນີ້ແຫຼະພີ່ນ້ອງເອີຍ ນີ້ ມື້ແລງມາກະຖູ ໄມ້ ໂດຍ ໄມ້ຖູເຮືອນມີບໍ່? ບໍ່ມີ ບໍ່ມີເນາະ ມີແຕ່ໄມ້ພອຍນີ້ ໄມ້ພອຍ ແລ້ວກໍເອົາໜ້າເຊັດເດີ ເພາະວ່າມັນຍັງ ມັນມີເສດປູນເສດໄອ້ນັ້ນເດ້ເພິ່ນເດີ. ໂດຍ. ເອົາເສື້ອແບບເສື້ອຊຸບນ້ຳ. ໂດຍ. ເຊັດໆ ຊ່າງເພິ່ນກໍອະນາໄມໃຫ້ເບິດແລ້ວທາງນີ້. ໂດຍ. ຍັງແຕ່ທາງເທິງ ທາງເທິງກໍອະນາໄມແລ້ວບໍ່? ຍັງຢູ່ເນາະ. ໂດຍ. ເປັນຫຍັງນ້ອງສອນຈະເກັບເອົາເດີ. ໂດຍ. ເກັບກວາດ ປັດກວາດເອົາ. ໂອ້ ບໍ່ຕ້ອງຢ້ານເນາະ. ມີແຕ່ຖ້າຝົນຮົ່ວຕົກມາແຮງນີ້ ຕ້ອງເບິ່ງອີກເທື່ອໜຶ່ງ. ໂດຍ. ໂທຫາບຸນເລີຍ. ໂດຍ. ໂອ້ຍ ຝົນຮົ່ວວ່າຊີ້. ໂດຍ. ຊິໃຫ້ຊ່າງເພິ່ນມາແກ້ໃຫ້ ບາງເທື່ອມີບ່ອນໃດບ່ອນໜຶ່ງ ໃຫ້ເພິ່ນມາແກ້ເອົາ. ງາມຫຼັງຄາ ແຕ່ຝາຍັງບໍ່ໄດ້ງາມ. ເອົາ ອົດເອົາພີ່ນ້ອງເອີຍເນາະ. ໂດຍ. ຄືວ່າທາງລຸງຈັນເພິ່ນມາແຈ້ງຫຍັງຫັ້ນ ແຈ້ງຂ່າວດີບໍ່? ແຈ້ງຂ່າວຊິໃສ່ຝານີ້. ໂອ້ ໃສ່ຝາຊັ້ນລ່າງນີ້ບໍ່? ໂດຍ. ໂອ້ ໂດຍໆ ດີໃຈນຳຫຼາຍໆ. ສ່ວນຄ່າຊ່າງກະ ບ່າວບຸນໄປຖາມແລ້ວ. ໂດຍ. ເພິ່ນເອົານຳ 7 ລ້ານ. ໂດຍ. 7 ລ້ານລະຄ່າຊ່າງ ແຕ່ວ່າງົບເຮົາຍັງບໍ່ມີ. ໂດຍ. ງົບເຮົາມີແຕ່ຕອນນີ້ກໍມີແຕ່ຄ່າຝາຊັ້ນລ່າງ ເນາະ. ໂດຍ. ລະດັບປະມານ 60-70 ແຜ່ນພຸ້ນໃດ໋ ເດືອນເກົ້າ ໂດຍ ຊິພໍ. ໂດຍ. ໄລ່ໄປແລ້ວແຜ່ນໜຶ່ງ 120,000. ໂດຍ. ຕົກຢູ່ປະມານ 8-9 ລ້ານພຸ້ນ. ໂດຍ. ສະເພາະຄ່າຫຼັງຄາ ສະເພາະຄ່າແຜ່ນຊັ້ນລ່າງເນາະ. ກໍຈັ່ງວ່າກັນພີ່ນ້ອງເນາະ. ຈັ່ງໃດກໍຕິດຕາມເບິ່ງນຳກັນວ່ານ້ອງສອນເພິ່ນຊິມີທາງປ້າລຸງ FC ບໍ່ເນາະ ເພິ່ນຊິຊ່ອຍເຫຼືອນ້ອງສອນບໍ່ ຫຼືວ່າຈັ່ງໃດເນາະ ກໍອີງຕາມ ໂດຍ. ທາງບຸນວາສະໜານ້ອງເພິ່ນຕື່ມເນາະ. ໂດຍ. ຊິໄປຕໍ່ ຫຼືວ່າຊິພໍສ່ຳນີ້ ກໍສຸດແລ້ວແຕ່ທາງປ້າລຸງ FC ເພິ່ນເນາະ ວ່າຊິວ່າຈັ່ງໃດ. ປັດອອກເນາະ ເປື້ອນບໍ່ໄດ້ແລ້ວບາດນີ້ ປູກະໂລແລ້ວ ງາມໆແລ້ວບາດນີ້. ໃຜຊິເຂົ້າເຮືອນຂ້ອຍຕ້ອງປົດເກີບເດີ ໄປລະ ເຊັດຖູເຊັດຕີນເດີ ແລ່ນເຂົ້າໄປ ຕີນປຽກຕີນຫຍັງ ພະລາດມື່ນແລ້ວວ່າຊີ້ເນາະ. ມື່ນໄດ້ບາດນີ້ຮະ. ຕົກພໍແຮງອີກ. ມື່ນອີຫຍັງ ມື່ນຫັ້ນໃນນີ້ແຫຼະບາດນີ້. ປາດອອກ ປາດອອກ ພີ່ນ້ຳນ້ອງຫຼ້າ ນີ້ ປັດໄປເລີຍພຸ້ນ. ມັນ ຝົນຕົກມາມັນຈັ່ງບໍ່ເປື້ອນ. ໂອ້ ມັນແຂງແລ້ວ ເຮົາໃຊ້ໄມ້. ປັດຊະ ເຮົາປັດໄດ້ ພໍລະ. ແລ້ວກໍສັງກະສີເກັບໄວ້ດີນ້ອງເດີ. ໂດຍ. ມັນເປັນລະບຽບຮຽບຮ້ອຍ ບັດເຈົ້າເມື່ອຍ ເຊົາເມື່ອຍພຸ້ນແຫຼະ. ບັດຊ່ວງແລງໆ ແດດອ່ອນ ຈັ່ງຄ່ອຍເກັບ ເກັບທັງລຸ່ມ ເກັບທັງລ່າງແຫຼະ ມັນສາດຫູສາດຕາເຮົາແລ້ວບັດ. ນ້ອງເພິ່ນກະເປັນຄົນດຸຄົນໝັ່ນເນາະ. ມີເວລາກະໄປສວນມັນເນາະ ບໍ່ມີເວລາກະຄືໄປວຽກສວນກ້ວຍ ວຽກໜັກສວນກ້ວຍເພິ່ນວ່າເນາະ. ຄ່ອຍເກັບຄ່ອຍຫຍັງໄປ. ເພາະວ່າຊ່າງຖ້າວ່າມ້າງ ມ້າງຮື້ໆນີ້ ທັງມ້າງທັງຮື້ ເຮົາຕ້ອງຕີເສັ້ນໄມ້ເສັ້ນໄມ້ຫຍັງອີກ ເພາະວ່າເຮືອນນ້ອງສອນນີ້ມັນບ້ຽວ ພີ່ນ້ອງເອີຍເນາະ. ນີ້ໄມ້ເສັ້ນຕົວນີ້ບ້ຽວ ມັນເອນມາທາງນີ້ ເຫັນບໍ່? ເອນເຂົ້າໃນ ແລະ ເອນອອກນອກອັນນີ້ເດ້. ແລ້ວເຮົາຊິແອ້ມຝາຫຍັງ ເຮົາຕ້ອງຕີເສັ້ນໃໝ່ແລ້ວວ່າ ເພາະຊັ້ນມັນຊິບໍ່ງາມ. ແລ້ວຕີຝາສະຫຼາກເຂົ້າໄປນີ້ ສີງາມລຽບ ສະອາດສະອ້ານ. ພັດວ່າງໍແນວນີ້ຄືງູນີ້ກໍບໍ່ຄັກດອກເນາະ. ໂດຍ. ບາງຫັ້ນສາວລາວນ້ອຍເພິ່ນມາເບິ່ງຢູ່ ເພິ່ນວ່າ ໂອ້ ຫຼັງຄາງາມ ລາວວ່າ. ຕົວນີ້ເຂົ້າ ຕົວນີ້ເຂົ້າມາ. ໂອ້ ຫຼັງຄານ້ອງບ່າວສອນງາມເນາະ ລາວວ່າ. ແຕ່ວ່າຝາບໍ່ງາມ ລາວວ່າ. ເນາະ ເອົາ ກໍມີແຕ່ສ່ຳນັ້ນແຫຼະເນາະ. ສຸດທ້າຍນີ້ ທ້າຍສຸດ ໂດຍ ກໍບໍ່ມີຫຍັງຫຼາຍ ທາງບຸນເອງກໍຢາກໃຫ້ທາງນ້ອງສອນນີ້ແຫຼະ ພີ່ນ້ອງ ຕັ້ງມົກຕັ້ງໃຈ ຂອບບຸນຂອບຄຸນ ຂອບມົກຂອບໃຈທາງແມ່ໃຈດີ ແມ່ໃຈບຸນເພິ່ນນັ້ນແຫຼະ. ແມ່ເພິ່ນວ່າຊິເດີນທາງກັບປະເທດໄທໄດ໋. ໂດຍ. ແມ່ຜູ້ທີ່ຊ່ອຍຫຼັງຄາເຈົ້າ ຊ່ອຍຊື້ໂທລະສັບໃຫ້ເຈົ້ານະ. ໂດຍ. ເພິ່ນຊິເດີນທາງກັບໄທພາຍໃນ 2 ເດືອນນີ້. ໂດຍ. ອີກ 2 ເດືອນເພິ່ນມາໄທ. ໂດຍ. ບໍ່ແນ່ເພິ່ນອາດຊິມາຫາເຈົ້າກໍມີ. ເປັນຈັ່ງໃດ? ບໍ່ຮູ້ຄືກັນ. ດີໃຈຢູ່ບໍ່ເພິ່ນຊິມາຫາ? ດີໃຈ. ຮະ? ດີໃຈ. ແມ່ເພິ່ນວ່າ ອາອຸ່ນກໍບໍ່ຮູ້ຄືກັນເນາະ ວ່າເພິ່ນຊິມາຫຼືບໍ່ມາ. ໂດຍ. ແຕ່ເພິ່ນບອກອາອຸ່ນວ່າເພິ່ນຊິກັບໄທ ກັບມາຢ້ຽມຢາມຍາດຕິພີ່ນ້ອງ ຫຼືວ່າກັບເມືອງ ບ້ານເກີດເມືອງນອນ. ໂດຍ. ບາງທີກໍອາດມາຢ້ຽມນ້ອງສອນກໍມີຈັກ ພີ່ນ້ອງເອີຍເນາະ. ແມ່ໃຈດີເພິ່ນ ພີ່ນ້ອງເອີຍເນາະ ເພິ່ນກໍຊ່ອຍທາງນ້ອງສອນມາກໍຫຼາຍແລ້ວ ພີ່ນ້ອງເອີຍເນາະ ຕັ້ງແຕ່ໂທລະສັບເນາະ ສົມທົບໃຫ້ເຮືອນຄົວ ເລື່ອງນ້ຳເນາະ ແລ້ວກະເລື່ອງຫຼັງຄາເຮືອນ ເລື່ອງຢູ່ເລື່ອງກິນ ທາງຄອບຄົວນ້ອງອອນແດ່ ພີ່ນ້ອງ. ແລ້ວກະເບິດຫຼາຍເຕີບແຫຼະ ພີ່ນ້ອງ. ບຸນມາໄລ່ເບິ່ງທາງແມ່ເພິ່ນກະເນາະ ຊົດຊ່ວຍທາງຄອບຄົວນ້ອງສອນ ຖືວ່າກະເພິ່ນກະທຳບຸນເນາະ ເປັນບຸນວາສະໜາຂອງນ້ອງສອນເອງຫັ້ນແຫຼະເນາະ. ໂດຍ. ທີ່ໄດ້ມານີ້ກະຍ້ອນຄວາມດຸໝັ່ນຂອງນ້ອງເນາະ. ໂດຍ. ບາງຄົນເຫັນກະອີ່ຕົນສົງສານ ທີ່ຈັກຊ່ວຍນ້ອງ ພໍໄດ້ນ້ອງມີເຮືອນງາມຄືໝູ່. ໂດຍ. ບໍ່ໄດ້ບໍ່ອາຍຜູ້ສາວ. ໂດຍ. ເນາະ ເອົາ ກໍມີແຕ່ໃຫ້ນ້ອງສອນເນາະ ຕັ້ງອົກຕັ້ງໃຈ ຂອບໃຈທາງແມ່ໃຈດີເພິ່ນນີ້ເດີ. ໂດຍ. ຂອບໃຈຫຼາຍໆເດີ ແມ່ໃຈດີ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ ຂໍໃຫ້ມີສິ່ງດີໆຕອບແທນແມ່ຄືນ. ໂດຍ. ຂໍໃຫ້ຢູ່ດີມີແຮງເດີ. ກະສາທຸ. ໂດຍ. ເພິ່ນຊິເດີນທາງມາໃນ 2 ເດືອນນີ້ ກະໃຫ້ເພິ່ນເດີນທາງຕະຫຼອດປອດໄພເນາະ. ໂດຍ. ເພິ່ນເດີນທາງກະໃຫ້ຕະຫຼອດປອດໄພເດີ ແມ່ໃຈດີ. ໂດຍ. ຂໍໃຫ້ຢູ່ດີມີແຮງເດີ. ໂດຍ. ເດີນທາງໄປໃສມາໃສກະໃຫ້ປອດໄພ. ໂດຍ. ຂໍໃຫ້ມີຄົນທີ່ມາເບິ່ງນຳ. ໂດຍ. ຄອບຄອງ. ໂດຍ. ສາທຸ. ສາທຸແມ່ເນາະ. ທາງບຸນກະຕ້ອງຂໍຂອບຄຸນຂອບຄຸນແມ່ເພິ່ນຄືກັນເນາະ ທີ່ໃຫ້ທາງບຸນເປັນສະພານບຸນໃຫ້ເນາະ. ກະເຮືອນນ້ອງສອນເນາະ ກະເຮືອນພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ແມ່ເພິ່ນກະຫຼັງຄາຄືກັນຫັ້ນແຫຼະເນາະ ເສົາເຮືອນເນາະ ເຮືອນນ້ອງອອນ ພີ່ນ້ອງເອີຍເນາະ. ກະຂອບຄຸນແມ່ເພິ່ນຄືກັນ ພີ່ນ້ອງເອີຍເນາະ. ຖ້າວ່າບຸນວາສະໜາມີເນາະ ກໍຄືຊິໄດ້ພໍ້ກັນເນາະ ກັບແມ່ເພິ່ນເນາະ ນ້ອງສອນເນາະ. ໂດຍ. ໄປຊະເນາະ ນີ້ແຕ່ບຸນຊິເດີນທາງກ່ອນ ເມືອປະກ່ອນເດີ ບາດນີ້ເດີ. ໂດຍ. ໄປຄ່ອຍເມືອເດີ. ກໍປະມານອີກພຸ້ນແຫຼະ 2-3 ມື້ ວ່າຈັ່ງໃດກໍເດີນທາງຂຶ້ນມາໃໝ່ເນາະ. ເບິ່ງວຽກເບິ່ງງານໃໝ່ ພີ່ນ້ອງເອີຍເນາະ. ໂດຍ. ເບິ່ງວຽກຕົວຈິງທາງບ້ານກ່ອນ ຊອກວຽກຊອກງານທາງບ້ານກ່ອນເນາະ. ຫຼາຍຜູ້ຫຼາຍຄົນຄອມເມັນຢູ່ພີ່ນ້ອງ ໂອ້ຍ ໃຫ້ນ້ອງສອນເມືອດຳນາຊ່ອຍແດ່ວ່າຊັ້ນ. ນ້ອງສອນເພິ່ນກະຍັງມີວຽກຫຼາຍຢູ່ພີ່ນ້ອງເອີຍ ບໍ່ຈັກເສຍຫຍ້າມັນເນາະ ປ່າກ້ວຍອີ່ຫຍັງອີກຕ່າງໆ ເບິ່ງເຮືອນເບິ່ງຊານອີກ ບໍ່ເປັນຫຍັງ ເພິ່ນກໍຊິຈ້າງເອົາພີ່ນ້ອງເນາະ ຖ້າມີຄົນມາກໍຈ້າງເອົາເນາະ ກໍໄດ້ຊ່ອຍກັນໄປພີ່ນ້ອງ. ໄປຊະນ້ອງ ລາກ່ອນເນາະ. ໂດຍ ສະບາຍດີ ສະບາຍດີ. ຢູ່ດີມີແຮງ ໂຊກໝານລ່ຳລວຍເດີ ດຽວນີ້ດູມັນຄືເກົ່າພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ບຸນກໍຊິໄດ້ຂໍອະນຸຍາດຈົບຄລິບລາພີ່ລານ້ອງພຽງສ່ຳນີ້ກ່ອນເດີເນາະ. ທາງບຸນເອງກໍຂອບຄຸນຂອບມຸກຂອບໃຈພໍ່ແມ່ພີ່ນ້ອງ FC ທຸກຜູ້ທຸກຄົນເນາະ ທີ່ເຂົ້າມາເປັນກຳລັງແຮງໃຈໃຫ້ກັບນ້ອງສອນ ແລ້ວກໍເປັນກຳລັງໃຈໃຫ້ກັບບ່າວບຸນສາລະວັນເນາະ. ພີ່ນ້ອງກໍມີກ້ວຍເນາະ ກ້ວຍມາຝາກພີ່ນ້ອງເອີຍ ສີ່ຫວີພີ່ນ້ອງເອີຍເນາະ ເອີຍ ບໍ່ແມ່ນ ສີ່ເຄືອເນາະ. ເອົາ ພີ່ນ້ອງເນາະ ຈັ່ງວ່າກັນເນາະ ຈັ່ງໃດກໍດີໃຈນຳນ້ອງສອນເພິ່ນຫຼາຍໆເນາະ. ໄປ ຄລິບນີ້ລາກ່ອນ ບໍ່ມີຫຍັງຫຼາຍພີ່ນ້ອງເນາະ. ຂອບຄຸນອີກເທື່ອໜຶ່ງ ຈົ່ງຢູ່ດີມີແຮງເບິດທຸກຜູ້ທຸກຄົນ FC ເບິດທຸກທ່ານເດີເນາະ. ລືມພີ່ນ້ອງເອີຍເນາະ ຂອບຄຸນກະພໍດີທາງຫົວໜ້າໄຟຟ້າເພິ່ນເນາະ ໃຫ້ທາງນ້ອງສອນໄປປະທັບຕາເອກະສານໄວ້ ແລ້ວກະຊິດຳເນີນການເລື່ອງເສົາໄຟຟ້າໃຫ້ນ້ອງສອນເພິ່ນ ພີ່ນ້ອງເອີຍເນາະ. ນີ້ນ້ອງສອນ ໂອ້ ລືມ ນີ້ເດີ ຂຽນຊື່ໃສ່ນີ້ ຊື່ເຈົ້ານີ້ ແລ້ວກໍພໍ ທີ່ເຫຼືອລາວຊິຂຽນເອງເບິດ. ແຕ່ນີ້ລາວຊິຂຽນບ້ານເມືອງຫຍັງ ລາວຊິຂຽນເອງເບິດ. ມີແຕ່ອັນນີ້ ມີແຕ່ໄປປະທັບຕາໃສ່ນີ້ກໍພໍນີ້ ປະທັບຕາໃນບ້ານ ໃນບ້ານເພິ່ນຮູ້ຢູ່ດອກເດີ. ບໍ່ຮູ້ເສຍເງິນເທົ່າໃດ ຕາ ບໍ່ຮູ້ຄືກັນ ຍັງບໍ່ເຄີຍໄປ. ມີແຕ່ລອງຖາມເພິ່ນເບິ່ງເດີ. ໂດຍ ແຈ້ງໃນບ້ານເພິ່ນນັ້ນແຫຼະ. ຖ້າປະທັບຕາແລ້ວກໍສົ່ງໃຫ້ບ່າວບຸນ. ໂດຍ ບ່າວບຸນຊິສົ່ງໃຫ້ທາງຜູ້ກ່ຽວຂ້ອງເສົາໄຟຟ້ານີ້ເດີ. ໂດຍ ໄປມື້ແລງກໍໄດ້ ມື້ອື່ນກໍໄດ້ ທັບແລ້ວກໍແລ້ວພີ່ນ້ອງເອີຍ. ບ່າວບຸນກໍຊິດຳເນີນເລື່ອງເສົາໄຟໃຫ້ເຈົ້ານີ້ແຫຼະເນາະ. ໃຫ້ນາຍບ້ານເຊັນບ່ອນໃດ? ນີ້ ມີແຕ່ຕົວດຽວນີ້ ໂຕດຽວນີ້ ຕົວຢູ່ເທິງນີ້ບໍ່ແມ່ນ? ບໍ່ແມ່ນ. ຢ້ານທາງໂຕນີ້. ບໍ່ກ່ຽວໂຕນີ້ ບໍ່ກ່ຽວ ໂຕນີ້ກ່ຽວໄຟຟ້າເພິ່ນໂຕນີ້ ມີແຕ່ນີ້ຢ່າງດຽວນະ ໃນຫ້ອງນີ້. 21 ບໍ່ 21 ສາວລາວນີ້ຫວ່າ. ສະບາຍດີ. ໂດຍ ສະບາຍດີ. ເຈົ້າເພິ່ນໃຫ້ເພິ່ນ ເພິ່ນໜ້າຊິຮູ້ເລີຍໜ້ອຍ. ປຶບ ມີແຕ່ກັດເລືອດຄືໜັງນີ້ ແປະອອກ. ໂອ້ຍ ພິມລາຍນິ້ວມືເດີນ້ອງເດີ. ພິມເອງ. ບໍ່ໃຫ້ເພິ່ນບອກໄດ້ ບໍ່ໄດ້ຢູ່ ຕ້ອງແນະນຳໃຫ້ຄັກແນ່. ບໍ່ຍາກດອກ ໄປຫາເພິ່ນປຶບ ອັນນາຍບ້ານ ອັນຂະນ້ອຍມາເຊັນຢາກເຂົ້າໄຟຟ້າຊີ້. ໂອ້ຍ ໃຫ້ພໍ່ເຂົາ ໃຫ້ພໍ່ເຈົ້າກໍໄດ້ ຂ້ອຍບອກພໍ່ເຈົ້າແຫຼະ. ມີແຕ່ເອົາໄວ້ໃຫ້ພໍ່ເຈົ້າເຮັດເບິ່ງ. ສຳມະໂນຄົວເຈົ້າກໍມີບໍ່? ບໍ່ມີ. ຊິໄດ້ບໍ່? ຄືບໍ່ພາກັນເຮັດ ນ້ອງອອນຄືກັນກໍບໍ່ມີຄືກັນ. ມັນເສຍແລ້ວ. ເສຍແລ້ວ ໄປເຮັດໃໝ່ ແຈ້ງໃໝ່ແມ. ລ້ານໜຶ່ງ ລ້ານປາຍ. ລ້ານໜຶ່ງລ້ານປາຍກໍຕ້ອງມີເດ້ນ້ອງເອີຍ ຕ້ອງມີສຳມະໂນໃດ ເພື່ອເຈົ້າວັນຂ້າງໜ້າເນາະ ເທື່ອເຈັບໄຂ້ເອັນອຸ່ນມານະ ເຮົາເຂົ້າໂຮງໝໍ ເຮົາກໍບໍ່ໄດ້ເສຍແພງ. ຖ້າບໍ່ມີສຳມະໂນນີ້ ໄປເພິ່ນກໍບໍ່ໄດ້ນີ້ໃດ. ໂອ້ ຕໍ່ໄປນີ້ເຮັດຍາກແລ້ວບາດນີ້. ເລີ່ມເຮັດຍາກແລ້ວ. ຈັກໜ້ອຍເຂົ້າທະນາຄານ ບໍ່ມີ ໄປຝາກເປີດບັນຊີກັບທະນາຄານ ມີເງິນຫຼາຍ ບໍ່ມີບ່ອນເກັບເດ້. ເອີຍເນາະ ເອົາ ຢ່າລືມເດີ ໃຫ້ພໍ່ເດີ ປະທັບຕາໃນບ້ານເດີ. ໂດຍ ໂດຍ ໄປຊະພີ່ນ້ອງເອີຍເນາະ ລາກ່ອນ ຄລິບນີ້ເດີນທາງກ່ອນເດີພີ່ນ້ອງເດີ. ພາກັນລ່ອງລອຍເມືອກ່ອນບາດ. ໂດຍ ໄປພີ່ນ້ອງ ເດີນທາງນຳກັນ.